ທາງໜ້າໄດ້ເດ້ບໍ່ນີ້? ແຊງຍາກຫຼືບໍ່ຍາກ? ຍາກ. ເຂົາຊິວ່າຍາກ. ສະບາຍດີທຸກຄົນ, ນີ້ຊິເອົາບັນຍາກາດຕັ້ງແຕ່ໄປທ່ຽວເມືອງໂຂງ ດອນຫີນນະຄອນເນາະ ໄປບ້ານບ່າວແຊມ ບ້ານໄອດາ. ແຕ່ວ່າກ່ອນຊິໄປກະຊິໄປແວ່ບ້ານຫ້ວຍແມ່ສັງກ່ອນເນາະ ໄປແວ່ເອົາບັກຈອງມາເຮັດລາບບັກຈອງກິນຢູ່ໃຕ້ ເພາະວ່າທາງໃຕ້ບໍ່ມີບັກຈອງ ເອົາໄປເຮັດໃຫ້ໄທບ້ານທາງໃຕ້ກິນເນາະ. ນີ້ ມາແວ່ເອົາບັກຈອງ ໂອ້ຍ ບັກຈອງມີແຕ່ງາມໆເວີຍ ພີ່ອ້າຍຂ້ອຍລາວເລືອກໄວ້ ຍັງມີແຕ່ໜ່ວຍງາມໆ ເປັນຕາສະອອນ. ເຮົາກະຊິແບ່ງເອົານຳເພິ່ນໜ້ອຍໜຶ່ງເນາະ ພໍໄດ້ລາບ. ນີ້ໄດ້ມາແລ້ວບັກຈອງ. ອັນນີ້ກະຄຸນແມ່ ແວ່ເອົາບັກຈອງນຳເພິ່ນ. ແວ່ຍ່ຽວນຳທາງ ເຫັນຜັກຕິວ ນີ້ໆໆ ຜັກຕິວ ຜັກແສບບ້ານເຮົານີ້ ຊິເອົາໄປກິນໃສ່ກັບກ້ອຍພັນປາ ປາຕິໂທ. ໃນລະຫວ່າງທີ່ແວ່ທຳທຸລະສ່ວນຕົວຢູ່ຂ້າງທາງເນາະ ກະເລີຍມາເຫັນຍອດຜັກຕິວພວມປົ່ງນີ້ ກະເລີຍຊິມາເກັບເອົາ. ໂອ້ ເປັນຕາສະອອນຍອດຜັກຕິວ ມີແຕ່ອ່ອນໆງາມໆນີ້. ພີ້ ຜັກຕິວມີແຕ່ຍອດງາມໆ ນ້ອຍ. ເຄີຍກິນບໍ່ ບ່າວອິດສະຣາແອລ? ມາໄຂໃຫ້ແດ່ ເອົາມາຈັ່ງຊີ້. ຜັກຊື້ມາແຕ່ປາກເຊຢູ່ພຸ້ນ ຫາຊື້ຜັກຍາກຫຼາຍ. ມັນມີແຕ່ຜັກບ້ານເຮົາຕິຢູ່ຫັ້ນ. ເອົາໃສ່ເລີຍບໍ່ໄດ້ປະ? ຊິເຄຍຕິ. ຜັກບົ້ງ ມັນບໍ່ຫ່ຽວ ໃສ່ນຳກ່ອນ. ຜັກຂົມ ກຽມເຄື່ອງ ກຽມອຸປະກອນ. ເອີຍ ຂ້ອຍຜູ້ມັກກິນຜັກ ຜູ້ເຫັນຜັກອີ່ຫຍັງກະເກັບໄປເບິດ ແວ່ນຳທາງ ເຂົາເຈົ້າເອົາເຄື່ອງລົງໃຫ້. ບັດນີ້ກະຄືເດີນທາງມາຮອດບ້ານນາເນາະ ເອົາເຄື່ອງມາແວ່ໃຫ້ພີ່ນ້ອງ. ໂອ້ ຂ້ອຍມາເຫັນຜັກກະເສດນີ້ເປັນຕາສະອອນນີ້ ຈະເບິ່ງນີ້ ຜັກກະເສດພໍດີເຕັມໜອງນີ້. ບັດນີ້ຜູ້ມັກກິນຜັກແດ່ເນາະ ເຫັນຜັກອີ່ຫຍັງກະແວ່ເກັບຢ່າງດຽວເນາະ. ອ້າວ ເກັບບາດນີ້. ເບິ່ງນີ້ ຫຼັງຈາກຂ້ອຍເກັບຜັກແລ້ວນີ້ ຢູ່ທົ່ງນາຂ້າງໆກັນນີ້ ມີແຕ່ຫອຍເຊີຣີ ປາໂທ້ ຫຼາຍເດ້ນີ້. ທົ່ງນາລາວກະບັກກວ້າງໆໜຶ່ງນີ້ ຫອຍເຊີຣີນີ້ມີເທິງໜ່ວຍນ້ອຍໜ່ວຍໃຫຍ່. ໂອ້ ຄັນວ່າຂ້ອຍມີເວລາຫຼາຍໆແດ່ນີ້ ຂ້ອຍຊິເລາະເກັບເບິດໂລດແຖວນີ້ ຫອຍເຊີຣີນີ້ ຕາສະອອນ. ຕອນນີ້ກະກຳລັງເດີນທາງມາຮອດທ່າຂ້າມບັກແລ້ວເນາະ ເຮົາຊິຂ້າມໄປບ້ານຫີນນະຄອນ. ພໍດີຊ່ວງຕາເວັນກະກຳລັງປະມານ 4-5 ໂມງນີ້ແຫຼະ ແສງແດດພໍດີກຳລັງງາມເນາະ. ດຽວຊິພາໄປເບິ່ງບັນຍາກາດຕອນຂ້າມເຮືອ ວິວງາມໆເລີຍ. ຊິມືດໆຝົນໜ້ອຍໜຶ່ງ ແລ້ວກະບັນຍາກາດຕາເວັນກຳລັງຊິຕົກດິນ. ເນ່ຍ ຜູ້ບ່າວຂັບບັກປະຈຳທ່ານີ້ກະຜູ້ບ່າວນ້ອຍເດີນີ້ທຸກຄົນ ນີ້ຜູ້ບ່າວນ້ອຍ ນ້ອຍອີ່ຫຼີນີ້. ເກັ່ງອີ່ຫຼີເນາະ ເດັກນ້ອຍທາງນີ້ນີ້ ເພິ່ນຂັບບັກຂ້າມລົດໃຫຍ່ເນາະ. ຕອນນັ້ນຂ້ອຍເອົາລົດ 12 ລໍ້ມາສົ່ງເຄື່ອງຢູ່ທາງຫີນນະຄອນນີ້ກະ ຜູ້ບ່າວນ້ອຍນີ້ແຫຼະຂັບບັກຂ້າມ. ໃນລະຫວ່າງທີ່ວ່າເຮົາຂ້າມບັກເນາະ ນາງງາມເຂົາກະນັ່ງໂຊເອກ ຊົມບັນຍາກາດງາມໆ ເພິ່ນວ່າ ຕາເວັນໃກ້ຊິຕົກດິນ ບັນຍາກາດມືດຝົນ ຄຶ້ມຝົນແດ່ໜ້ອຍໜຶ່ງ ເບິ່ງແສງຕາເວັນກະທົບກັບແມ່ນ້ຳຂອງ ໂອ້ ງາມອີ່ຫຼີ. ພໍດີຕອນນີ້ກໍມາຮອດບ້ານແລ້ວ ເປັນເວລາ 5 ໂມງແລງເນາະ 5 ໂມງແລງປາຍໆໜ້ອຍໜຶ່ງ. ພໍດີບໍ່ຄ່ຳປານໃດເນາະ ເພາະວ່າເຮົາອອກມາແຕ່ເວັນແດ່. ມາຮອດກໍພໍດີນີ້ ນີ້ຊິມາເບິ່ງແມ່ໃຫຍ່ລາວລ້າງເຫັດເຜາະຖ້າ. ລ້າງເຫັດເຜາະ ຂາຍເຫັດເຜາະໄດ້ມາລະ ໃຫ້ຕົວໜ້າເຫັດປາຢູ່ ປາສາມໂຕ ສີ່ໂຕກໍໄດ້ມາ ອັນນັ້ນໄວ້ຈົ່ງໄວ້ ຢ່າພວກເຈົ້າບໍ່ໄດ້ກິນຫັ້ນຕິ. ດຽວນີ້ໝູ່ໄລ່ປາຊະແມ່ ຮອດ ເອີ ມັນຍັງອ່ອນໆຢູ່ເນາະ ພໍດີ. ບໍ່ຫຍັງ ເຫັດເຜາະ ເຫັດເຜາະ ອີກຸຍ ອີກຸຍໃຫ້ສະໂຫຼນ ເອີ້ນສະໂຫຼນມາກິນເຂົ້າພີ້ ເອີ້ນຖືກເອີ້ນກໍທາງນັ້ນມາພີ້ອີກ. ໂອ້ຍ ຂ້ອຍເຫັນລາວລົງເຟສບັກຫຼາຍໆນີ້. ໂອ້ຍ ເຂົາລົງເຟສບໍ່ຄ່ອຍໜ້ອຍເດ້ ອ່ອນ. ຂ້ອຍບໍ່ໄດ້ໄປນຳເຂົາຈັກເທື່ອດອກ ມີແຕ່ລູກຫັ້ນແຫຼະ. ແຊບ ລູກຊາຍຫຼ້າພໍ່ແຊມ ນ້ອງໄທດາ ໄອເດຍ ບໍ່ເຫັນກັນດົນ ຄິດຮອດກັນແຮງ ພໍ່ກັບລູກໄປ. ສ່ວນຂ້ອຍກໍຊິມາຈອບເບິ່ງທາງເຮືອນຄົວກ່ອນ ພີ່ເອື້ອຍເພິ່ນຕຽມປາໄວ້ຖ້ານີ້ ຄົວປາຖ້າ ຊິເຮັດປາຈຸ່ມມື້ແລງ. ມາແຕ່ສາມຄົນ ໝູ່ຄາວຽກ ມາແຕ່ຂ້ອຍກັບຕາແຊມ ຕາໂຕບັກໃຫຍ່ ປາເອີ້ນບໍ່? ປາເອີ້ນ ປາເພຍກັບປາໂຈ. ໃນລະຫວ່າງທີ່ວ່າເອື້ອຍລາວຄົວປາເນາະ ຂ້ອຍກັບນາງງາມກໍມາຕຽມຜັກ ນີ້ຕຽມແຈ່ວ ຊິເຮັດໝໍ້ຮ້ອນສູດເມືອງໂຂງວ່າຊັ້ນນີ້ ເຮັດກິນໄປນຳແດ່ ແຊ່ເບຍໄປນຳ. ໂອ້ ນີ້ໃຫ້ສອງຄົນຫຼໍ່ເນາະ ຄົນຫຼໍ່ປະຈຳບ້ານຮີນະຄອນເຢັນເພິ່ນວ່າ. ຕຽມຂອງກິນແລ້ວທຸກຢ່າງກໍພໍດີຕາເວັນຈົນຄ່ຳເນາະ. ນີ້ມາເຫັນແມງຫິ່ງຫອຍ ໂອ້ ຄິດຮອດຕອນຍັງນ້ອຍ. ໄອດາວ່າບໍ່ເຄີຍເຫັນແມງຫິ່ງຫອຍນີ້ ເອົາແມງຫິ່ງຫອຍໃຫ້ເພິ່ນເບິ່ງ. ຍາກເລີຍເນາະ ຊິຫາເຫັນແມງຫິ່ງຫອຍດຽວນີ້ ມັນມີແຕ່ຢູ່ແຖວນອກໆ. ເຂົ້າມາມືດໆ ນີ້ໄອດານີ້. ພໍດີຄ່ຳມາກໍໄດ້ເວລາຕຸ້ມໂຮມພາເຂົ້າພານ້ຳແລ້ວເດີ. ບັດນີ້ເດີ ກໍມີພີ່ມີນ້ອງຫຍັງຢູ່ຂ້າງເຮືອນເນາະ ພີ່ນ້ອງເຮົາກໍເອີ້ນກັນມາກິນ. ນີ້ເປັນໝໍ້ຮ້ອນປາສູດເມືອງໂຂງທີ່ວ່າເຮົາເຮັດເອງເນາະ ໄທປາກເຊເປັນຄົນໄປເຮັດເນາະ. ຄືປານີ້ເອື້ອຍເພິ່ນຊອຍໄວ້ຖ້າ. ນີ້ເປັນພໍ່ກັບແມ່ຂອງບ່າວແຊມເນາະ ແລ້ວກໍມີປ້າ ມີນ້ອງສາວຂ້າງເຮືອນເພິ່ນເນາະ ກິນເຂົ້າກິນນ້ຳນຳກັນ. ດົນໆຊິໄດ້ມາພໍ້ກັນເທື່ອໜຶ່ງນີ້. ບັນຍາກາດການກິນເຂົ້າແລງເຮົາ ໂອ້ ເປັນຕາແຊບ ໝໍ້ຮ້ອນ. ເຫັນແລ້ວຂ້ອຍກໍຍັງຄິດຮອດນີ້ ຜັກຫຼາຍໆເນາະ ນ້ຳຊຸບຂຸ່ນໆນີ້ ແຊບຫຼາຍເດີ. ນີ້ ມາກິນເຂົ້າແລງນຳກັນບາດນີ້. ນີ້ ນັ່ງກິນເບຍເນາະ ນັດກັນວ່າຊິຟັງເພງ ເປີດຕູ້ລຳໂພງຮອດປະມານ 10 ໂມງກໍເຊົາວ່າຊັ້ນ ເພາະວ່າໄຟດັບ. ໂອ້ຍ ພໍດີໄດ້ຟັງສຽງກົບຂຽດຮ້ອງ. ຟັງຕິສຽງກົບຂຽດຮ້ອງຢູ່ທົ່ງນາ. ເອົາ ໃນເມື່ອໄຟດັບແລ້ວກໍບໍ່ມີສຽງເພງເນາະ ບໍ່ມີສຽງເພງກໍນັ່ງໂສກັນແລ້ວ ຖາມຂ່າວຄາວ ສາລະທຸກສຸກດິບນຳກັນເນາະ ນັ່ງເຫັນໄປນຳ ຖາມກັນໄປນຳ. ຄື 42 ນີ້ ແຮງຄືຕົກຂັນມາວັດນີ້ ໂອ້ຍ ຖອດ ສະໄໝກ່ອນເຮືອນນະ ຖອດເບິດແລ້ວເນາະ. ເອີ ເມົາເຂົ້າເບຍ ນີ້ ເກັບແຕ່ວ່າຂາ ຄ່ອຍ ໄປວ່າ ເສືອອີກນະ ເອົາລົດຈະໝຸນເບິດທີ່ ອັນນີ້ບໍ່ແມ່ນ ອັນນີ້ ບັກກະດາເອົາມາໃສ່ ອັນນີ້ ຈະສະບູ ເສືອຂອງ ໂອ້ ປະກັນສັງຄົມ ໄດ້ກວ່າໜຶ່ງ ເສຍທຳໄມ ຂ້ອຍຊ່ອຍໃຫ້ເຕັມທີ່ ເຂົາໄປໄທນີ້. ພໍດີມື້ຄືນນີ້ຈັກເລີກກັນຕອນຈັກໂມງ ແຕ່ວ່າບໍ່ຈື່ ແຕ່ວ່າຕອນນີ້ກໍເປັນຕອນເຊົ້າແລ້ວ ກໍມາຕາມແຜນ ເຮົາເຮັດລາບບັກຈອງ ກິນລາບບັກຈອງ ກິນເຂົ້າແລ້ວກໍຊິໄປອອກເລາະລ່ອງເຮືອເນາະ. ອັນນີ້ແມ່ຄົວຄົນສວຍເພິ່ນຕຽມແຊ່ບັກຈອງ ຊິລາບບັກຈອງ ຊິລາບບັກຈອງໃຫ້ໄທເມືອງໂຂງກິນ ເພິ່ນວ່າແຊບໆໂລດ ແຊ່ບັກຈອງກ່ອນ. ຫຼັງຈາກແຊ່ບັກຈອງໄວ້ແລ້ວ ເພິ່ນກໍວ່າ ໂອ້ຍ ຂໍຍ່າງມາເບິ່ງບັນຍາກາດຢູ່ທົ່ງໄຮ່ທົ່ງນາກ່ອນວ່າຊັ້ນ ຕາເວັນພວມຂຶ້ນ. ຕອນນີ້ກໍຊິປະມານ 5 ໂມງເຊົ້ານີ້ແຫຼະ 5 ໂມງ 6 ໂມງເຊົ້າ ທາງນີ້ກໍແຈ້ງໄວຢູ່ເດ້ເນາະ. ຫຼັງຈາກໝາກຈອງຂ້ອຍບານໄປແລ້ວນີ້ ຂ້ອຍກໍປອກເປືອກເອົາໃນມັນອອກເດີ ກຽມພ້ອມ ກຽມຊິລາບແລ້ວນີ້ ມີຫົວຫອຍຊາຍແດ່ ແລ້ວກໍຜັກ ກຽມພ້ອມ ມີໝາກເຂືອຊອຍແຊ່ນ້ຳໄວ້ ໂອ້ຍ ເຄື່ອງພ້ອມໝົດເລີຍນະ ຍັງແຕ່ຕຳປົ່ນປາໃສ່ ຈາດບາດນີ້ ນີ້ ທາງນີ້ກໍຕຽມເຊັກກ້ອງ ຕຽມເຊັກກ້ອງຊິລ່ອງເຮືອວ່າຊັ້ນ ໄອເດຍ ໄອດາ ສໍເລີຍຢູ່ໝໍ້ອ້າຍ. ມາເຈາະເບິ່ງທາງຄົວ ແມ່ຄົວເພິ່ນກໍກຳລັງຕຽມປົ່ນປາໃສ່ລາບບັກຈອງເນາະ ນີ້ກຳລັງຕຳງາ ຂາງົວຂົ້ວງາເພິ່ນວ່າ ຊີ້ນປູຊີ້ນປາກໍຕຽມພ້ອມ ແລ້ວກໍມີຫອຍ ຫອຍໂຕຂ້ອຍງົມມາເດີ ຫອຍເຊີຣີ ບໍ່ແມ່ນເນາະ ອັນນີ້ຫອຍກະຕ່າຍ ຊື້ມາແຕ່ປາກເຊ. ແລ້ວກໍເສັດລຽບຮ້ອຍເນາະ ລາບບັກຈອງເຮົາເປັນອາຫານເຊົ້າ ກິນເຂົ້າເຊົ້າກ່ອນຊິອອກໄປຫຼິ້ນອີ່ຫຍັງ ອັນນີ້ໜ້າບູດມາຍຸຢູ່ ກິນເຂົ້າເຊົ້າກ່ອນຊິອອກໄປລ່ອງເຮືອເນາະ ກິນລາບບັກຈອງແຊບໆ ມາກິນເຂົ້າບາດ. ຫຼັງຈາກກິນເຂົ້າກິນນ້ຳແລ້ວເນາະ ກໍຈົນເກືອບທ່ຽງຈັ່ງໄດ້ອອກເດີນທາງ ເພາະວ່າຖ້າໂຊເຟີເຮືອເພິ່ນລຸກແຕ່ນອນເນາະ ຄືນນີ້ເພິ່ນຈັດໜັກໂພດວ່າຊັ້ນ ຕື່ນສວຍແດ່ໜ້ອຍໜຶ່ງເນາະ ກໍເລີຍວ່າໄດ້ອອກສວຍແດ່ນີ້ ໄປຕຽມບາດນີ້ ຕຽມພ້ອມແລ້ວກໍໄປແລ້ວບາດ ຈາດ. ຢາກໄດ້ຕະປູເດີລະ ອັນນັ້ນໄດ້ຕະປູສວຍ. ພາກັນລ່ອງເຮືອເນາະ, ບ່ອນໃດມີຫາດມີແກ້ງມັນງາມ ພວກເຮົາກໍພາກັນແວ່ຫຼິ້ນນີ້ເນາະ, ແວ່ຖ່າຍຮູບ ແວ່ໃຫ້ເດັກນ້ອຍອາບນ້ຳ. ບັນຍາກາດໂຄດດີເລີຍເນາະ. ຫຼັງຈາກຫຼິ້ນນ້ຳຈົນເມື່ອຍແລ້ວເນາະ ກໍພາກັນຂຶ້ນເຮືອຄືເກົ່ານີ້. ເດັກນ້ອຍກໍຄືຊິຫິວແຮງ ພາກັນກິນຫອຍ ຫອຍຊາຍທີ່ເຮົາລວກມາເນາະ, ກິນຫຼາກິນ ພາກັນກິນ. ສົງໄສຫຼິ້ນເມື່ອຍແລ້ວກໍຫິວນະນີ້. ດຽວບັດນີ້ຊິພາຂີ່ເຮືອລ່ອງໂຂງເບິ່ງບັນຍາກາດຍາມແລງໆແລ້ວບັດ. ບັນຍາກາດຍາມແລງ ຕາເວັນໃກ້ຊິຕົກດິນເນາະ, ເບິ່ງບັນຍາກາດງາມໆໄປ. ບັດນີ້ໄປເບິ່ງ. ຫຼັງຈາກເຮົາລ່ອງເຮືອໃກ້ຊິກັບຂຶ້ນມາແລ້ວເນາະ, ພໍດີມາເຫັນອ້າຍເພິ່ນຫາປາໄດ້ນີ້ ປາແກ່. ເຂົາເຈົ້າເອີ້ນວ່າປາແກ່ເນາະ ອັນນີ້. ເສຍດາຍເພິ່ນໄດ້ແຕ່ 3 ໂລນີ້ ໂລໜຶ່ງ 30. ໂອ້ຍ ມີແຕ່ປາໃໝ່ໆສົດໆ. ຂ້ອຍກໍວ່າຊິເໝົາເອົາເບິດ ວ່າມີປະມານຫຼາຍກວ່ານີ້ບໍ່ ວ່າຊິເໝົາເອົາເບິດນະ. ແຕ່ວ່າລາວກໍມີແຕ່ປະມານ 3 ໂລເນາະ ເສຍດາຍເນາະ. ມາຖືກຊ່ວງທີ່ວ່າມັນປາບໍ່ຖືກຫຼາຍນະ ກໍເລີຍວ່າໄດ້ປາບໍ່ຫຼາຍ. ອັນນີ້ຖືວ່າລາຄາຖືກອີ່ຫຼີເດ້ນີ້ ໂລ 30 ນີ້. ຖ້າວ່າຢູ່ແຖວປາກເຊນີ້ແສນປາຍພຸ້ນແຫຼະ ຈັ່ງຊິໄດ້ກິນ ແສນປາຍ 200,000 ພຸ້ນບໍ່ຈັກ. ບໍ່ເປັນຫຍັງເນາະ ໄດ້ 3 ໂລປາຍ ເຮົາກໍເໝົາເອົາເບິດຊະ ເພາະວ່າຊິເອົາເມືອຝາກທັງອີ່ພໍ່ກັບອີ່ແມ່ຢູ່ບ້ານເນາະ. ໄດ້ສ່ຳນີ້ກໍເອົາ ໃນໃຈຢາກໄດ້ຫຼາຍກວ່ານີ້ແຫຼະ ເອົາໄປຝາກໝູ່ນຳ ແຕ່ວ່າມັນມີແຕ່ສ່ຳນີ້. ເອົາສ່ຳນີ້ໄປກ່ອນ ດີກວ່າບໍ່ໄດ້ເນາະ. ຫຼັງຈາກທີ່ວ່າເຮົາຊື້ປານຳອ້າຍແລ້ວເນາະ ເຮົາກໍຄືຢາກໄດ້ອີກຫັ້ນແຫຼະ ເພາະວ່າຢາກໄດ້ຫຼາຍໆ ຄືວ່ານີ້. ນີ້ກໍມາເຫັນສອງຜົວເມຍເຂົາເຈົ້າຫາປານີ້ ສອງຜົວເມຍບໍ ຫຼືວ່າສອງອ້າຍນ້ອງເນາະ ເຮົາກໍບໍ່ຮູ້ຄືກັນ. ແຕ່ວ່າລາວຫາປາຢູ່ທາງກາງ ກໍຄິດວ່າ ໂອ້ຍ ລາວຄືຊິໄດ້ປາໄປນາວ່າຊັ້ນ ໄປພາກັນໄປບຸກຊື້ຢູ່ກາງນ້ຳຂອງເລີຍວ່າຊັ້ນ. ດຽວເຮົາຊິພາໄປເບິ່ງວ່າເຮົາຊິໄດ້ປາຫຍັງແດ່ເນາະ ເຮົາຊິໄປຂໍຊື້ນຳເພິ່ນຢູ່ກາງຂອງເລີຍ. ເບິ່ງແລ້ວລາວກະໄດ້ບໍ່ຫຼາຍຄືກັນເນາະນີ້ ໄດ້ປາສ່ຳນີ້ລາວວ່າ ເພາະວ່າມັນບໍ່ຖືກຊ່ວງມັນລາວວ່າ ຖືກບໍ່ຫຼາຍ. ແຕ່ວ່າປານີ້ກໍສົດໆຢູ່ເດ້ນີ້ ເຮົາເວົ້າກັນວ່າ ໂອເຄ ຊິເອົາເມືອປີ້ງວ່າຊັ້ນ ປີ້ງຢູ່ໃນເຮືອນີ້ແຫຼະ. ນີ້ປາສົດໆໃໝ່ໆ ຂໍຊື້ນຳລາວ ລາວກໍວ່າ ຂາຍກໍຂາຍວ່າຊັ້ນ ຕົກລົງລາຄາກັນແລ້ວ. ລາວຂາຍໃຫ້ເບິດນີ້ ເອົາ 40,000 ກີບວ່າຊັ້ນ. ຈະເບິ່ງພີ່ນ້ອງ 40,000 ປາດໂທ້ ສ່ຳຊິກິນນະ ຂ້ອຍວ່ານະ 40,000 ທາງນີ້ນີ້ ໂອ້ ສ່ຳຊິກິນປາ ເສຍດາຍແຕ່ມັນຖືກບໍ່ຫຼາຍ. ລຽບຮ້ອຍເນາະ ພາລະກິດເລາະຊື້ປາຢູ່ກາງຂອງຂອງເຮົາກະໄດ້ບໍ່ຫຼາຍ ໄດ້ສ່ຳນີ້ເນາະ. ກະຊິເອົາມາປີ້ງກິນ ແຕ່ວ່າຕອນປີ້ງກະຊິບໍ່ໄດ້ຖ່າຍໃຫ້ເບິ່ງຫັ້ນແຫຼະ ເພາະວ່າກະຄານັ່ງກິນລົມຊົມວິວແດ່ ບັນຍາກາດມັນກະຄັກແດ່ເນາະ ກະເລີຍລືມຖ່າຍ. ເອົ້າ ກະຖືວ່າການລ່ອງໂຂງເຮົາໃນປີນີ້ກະຊິປະມານນີ້ແຫຼະເນາະ ເກັບບັນຍາກາດມາໃຫ້ໝູ່ໆໄດ້ເບິ່ງເນາະ. ມາຮອດເຮືອນກໍຍັງບໍ່ແລ້ວເດ້ເນາະ ເພິ່ນວ່າຫຼັງຈາກລ່ອງເຮືອແລ້ວ ກິນປາແລ້ວກໍກິນແລ້ວວ່າຊັ້ນ ມາຕ້ອງກິນໄກ່ກ່ອນຈັ່ງເມືອນີ້. ອ້າຍເພິ່ນກຳລັງລວກໄກ່ ຊິເຮັດໜຶ້ງໄກ່ກິນວ່າຊັ້ນເນາະ. ອັນນີ້ກໍໄດ້ມາເຮັດກິນຄືເກົ່າ ຮອບເດິກເນາະ. ຂ້ອຍກໍໄດ້ຖ່າຍບັນຍາກາດແຕ່ຕອນນັ້ນແຫຼະ ຖ່າຍຕອນນີ້ແຫຼະເນາະ ທີ່ເຫຼືອນັ້ນພາບຕັດ ຈັກກິນຮອດໃສຫຼືບໍ່ຈັກ ບໍ່ໄດ້ກິນໜຶ້ງໄກ່ນຳເຂົາຊ້ຳ. ມາຮູ້ເມືອອີກເທື່ອກໍຈົນຮອດມື້ອື່ນເຊົ້າ ເປັນຕາໜ່າຍຄັກ. ຈົນແຈ້ງມາມື້ໃໝ່ເນາະ ອັນນີ້ກໍປຸກລຸກກັນມາກິນເຂົ້າແລ້ວ ກິນເຂົ້າເຊົ້າແລ້ວກະອ້າຍນ້ອງກໍມາຫາເນາະ ມີຫຍັງກໍເອົາມາຝາກມາຕ້ອນກັນ ກໍນັ່ງກິນນຳກັນໜ້ອຍໜຶ່ງ. ອັນນີ້ເຄື່ອງຝາກເຄື່ອງຕ້ອນເພິ່ນ ທາງອີ່ແມ່ເພິ່ນກຽມໃຫ້ ໝາກມ່ວງນີ້ຫຼາຍແຮງ ແລ້ວກໍບໍ່ຈັກປູຈັກປາເນາະ ປາແດກແດ່ ເພິ່ນຝາກເພິ່ນຕ້ອນ. ອັນນີ້ກໍເປັນບັນຍາກາດທີ່ວ່າເຮົາມາທ່ຽວໃນປີນີ້ເນາະ ຊິເກັບຄລິບໄວ້ເບິ່ງໃນປີຕໍ່ໆໄປ. ກະຂອບອົກຂອບໃຈຫຼາຍໆ ທັງອີ່ພໍ່ອີ່ແມ່ ທັງອ້າຍເອື້ອຍທັງນັ້ນ ທີ່ວ່າໃຫ້ການຕ້ອນຮັບຂັບສູ່ເປັນຢ່າງດີເນາະ. ໄປແຕ່ລະປີກໍມ່ວນນະ ນີ້ເຄື່ອງສຽງແຊບເພິ່ນກໍຂົນເມືອນຳ. ທາງນີ້ກໍຍັງຕັ້ງວົງຢູ່ ກ່ອນຊິກັບນະຄອນປາກເຊ ເພິ່ນວ່າ ຈາດກັນອີກຈັກບາດ.